ແທກໃຫ້ມັນຢູ່ລະດັບນີ້ນະ ລະດັບນີ້ທີ່ເຮົານະ ຕັດແບບວ່າ ເພື່ອເຮົາຊິມາ ເຮົາມາລຽງຕົວນີ້ມັນກ່ອນ ມັນບິດ ມັນມາບິດຕົວນີ້ ຫຼັງຈາກນັ້ນມັນຈະເລີ່ມແຊກຍາວມາໄດ້ແລ້ວເນາະ. ເວລາລຽງຫັ້ນ ຄືຜ່ານມາເຂົາເຈົ້າກ່ອນໄມ້ເນາະ ເປັນຫຍັງເຮົາຕ້ອງມີຕົວສັ້ນຕົວຍາວ ເຮົາຕ້ອງມີຕົວສັ້ນນີ້ໃສ່ຂ້າງໆ ຕົວຍາວນີ້ໃສ່ກາງ ແຕ່ເວລາເຮົາລຽງ ລຽງຕົວໃຫຍ່ ຕົວໃຫຍ່ ຕົວງາມ ເອົາເຂົ້າກາງ ລຽງ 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 ຕັ້ງຊື່ ບໍ່ໃຫ້ງຽງຊ້າຍ ບໍ່ໃຫ້ງຽງຂວາ ບໍ່ໃຫ້ງຽງຂວາຫຼາຍ ງຽງອອກ. ຄັນວ່າເຮົາຕັ້ງບໍ່ຊື່ລະທາງ ເວລາມັນເປັນທາງລະທາງມັນຊິລົ້ມ ມັນຊິຫັກໝົດ ມັນຊິຫັກໝົດ ບໍ່ໄດ້. ຕໍ່ມາບາດນີ້ ຊ່ວງໄລຍະ 15 ເຊັນຊ່ວງນີ້ນະ ບໍ່ໃຫ້ໃສ່ເຕັງ ເບິ່ງ ບໍ່ໃຫ້ໃສ່ເຕັງ ຈົ່ງວ່າງໄວ້ປະມານຮອດ 5 ເຊັນ ຊ່ວງໄລຍະນີ້ ແຕ່ວ່າໃຫ້ເວລາເຮົາຈູດແລ້ວຄວາມຮ້ອນມັນແລ່ນຜ່ານຂຶ້ນມາ ແລ້ວກໍບໍ່ຕ້ອງໄປຕັນຮູຕົວນັ້ນ ໃຫ້ມັນລົງກິນ ໃຫ້ມັນລົງ ໃຫ້ມັນກິນຕັນ. ເວລາເຮົາໃສ່ຈັ່ງຊີ້ແລ້ວ ເຮົາກໍຕ້ອງເບິ່ງເນາະ ເມື່ອໂຕໃດມັນສົດ ເວລາມັນລຸກຫຼາຍ ຈະເອົາຫົວໃຫຍ່ລົງ ຫົວນ້ອຍຂຶ້ນເບິ່ງ. ຖ້າວ່າຈະເບິ່ງໄມ້ຄືກັນ ບາງເທື່ອໄມ້ ເພາະວ່າເວລາມັນໄໝ້ ເວລາເຮົາເຫັນຖ່ານເນາະ ມັນຊິໄໝ້ລົງຮອດລະດັບນີ້ເລີຍ ເວລາມັນຊິໄໝ້ ໄໝ້ເບິດ ມັນລົງມາເຫຼືອລະດັບນີ້ລະດັບໜຶ່ງ. ເຮົາກໍເບິ່ງຖ້າວ່າສົດໄມ້ມັນຊິຫຼາຍ ກໍເອົາໄວ້ເທິງ ເພາະວ່າເວລານັ້ນມັນຊິໄໝ້ເລີຍຊີ້. ເອົາສົດໄມ້ ສົດຢູ່ໂຮງງານຢູ່ລຸ່ມ ເອົາໄວ້ຢູ່ລຸ່ມ ສ່ວນໄມ້ນະ ໂຕທີ່ມັນບໍ່ເອົາເທິງ ແຕ່ວ່າໃນນັ້ນເຮົາຕ້ອງລຽງກັນແຫຼະ ໃຫ້ມັນຕັ້ງຊື່ ບໍ່ໃຫ້ມັນງຽງຊ້າຍງຽງຂວາບໍ່ລົງຊື່. ແລ້ວທີ່ຂ້ອຍເວົ້າໃນຊ່ວງນີ້ ຫາຊ່ວງປະຕູຕົວນີ້ນີ້ລະ ຊ່ວງຕົວນີ້ນີ້ ກໍເອົາໄມ້ໃຫຍ່ໄມ້ງາມມາໃສ່ກ່ອນ ໄມ້ນ້ອຍໆ ໄມ້ນ້ອຍໆຫຼາຍ ໄມ້ນ້ອຍໆຊີ້ນີ້ ກໍເອົາມາໃສ່ ໃສ່ລຳ ເພາະວ່າເວລານັ້ນນີ້ມັນເຮົາຊິບໍ່ໄດ້ຖ່ານ ມັນບໍ່ໄດ້ຖ່ານງາມ ຊິໄດ້ຖ່ານໜ້ອຍ. ສະນັ້ນເວລາຊ່ວງນີ້ນີ້ ພະຍາຍາມເອົາໄມ້ທ່ອນລຳ 50 ເຫຼືອລົງໄປ ເອົາໄມ້ທ່ອນ ຫຼືວ່າໄມ້ຊອຍມາສຸມໃສ່ກັນ. ເບິ່ງຕົວນີ້ກໍໃຫ້ມັນວ່າງ ມັນບໍ່ ຄືຕົວນີ້ນີ້ມັນວ່າງ ເຮົາຕ້ອງເອົາໄມ້ໂຕນ້ອຍໆ ມັນກ່ອນໃສ່ຍັງມັນເຕັມໝົດ ບໍ່ໃຫ້ມັນວ່າງເດ້. ນີ້ຄືເປັນຊ່ວງຕົວນີ້ເນາະ ທີ່ເຮົາວາງໄວ້ປະມານ 15 ເຊັນ ເປັນສູງປະມານ 5 ເຊັນປະມານ. ສ່ວນຕົວນີ້ມັນບໍ່ເຕັມ ເອົາໄມ້ມາຍັດໃສ່ ແຕ່ເອົາໄມ້ນ້ອຍໆມາຍັດໃສ່ ຍັດໃສ່ກ່ອນ. ໂຕວ່າງ 5 ເຊັນກໍເອົາໄປຊຸມເລີຍ. ແລ້ວໃຫ້ເທົ່າໃດ ເວລາໃຫ້ລາຍລະອຽດ. ອັນນີ້ນີ້ ອັນນີ້ເຮົາເຂົ້າມາຢູ່ໃນນີ້